ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກທ່ຽງພາກນີ້ພົບກັນໃນວັນພຸດທີ 29 ຕຸລາ 2025 ເຊິ່ງກໍມີຫຼາຍຂ່າວທີ່ສຳຄັນມານຳສະເໜີ. ທຳອິດນີ້ໄປທີ່ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສຳເລັດການເຂົ້າຮ່ວມກອງປະຊຸມສຸດຍອດທີ່ກ່ຽວຂ້ອງກອງປະຊຸມສຸດຍອດອາຊຽນຄັ້ງທີ 47 ທີ່ກົວລາລຳເປີ ປະເທດມາເລເຊຍ. ໃນວັນທີ 8 ຕຸລາ 2025 ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສືບຕໍ່ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ຈີນຄັ້ງທີ 28, ກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-ນິວຊີແລນ ແລະ ກອງປະຊຸມສຸດຍອດອາຊຽນ-ອົດສະຕາລີຄັ້ງທີ 5, ກອງປະຊຸມສຸດຍອດອາຊຽນ-ຈີນຄັ້ງທີ 28. ກ່ອນດຳເນີນກອງປະຊຸມ, ບັນດາຜູ້ນຳອາຊຽນ ແລະ ສາທາລະນະລັດປະຊາຊົນຈີນ ໄດ້ເຂົ້າຮ່ວມເປັນສັກຂີພະຍານໃນພິທີລົງນາມສັນຍາເຂດການຄ້າເສລີອາຊຽນ-ຈີນ ສະບັບປັບປຸງ 3.0 ເຊິ່ງສັນຍາດັ່ງກ່າວໄດ້ກວມເອົາບັນດາຂົງເຂດການຮ່ວມມືດ້ານເສດຖະກິດທີ່ສຳຄັນ ເປັນຕົ້ນແມ່ນ ເສດຖະກິດດິຈິຕອນ, ເສດຖະກິດສີຂຽວ, ການເຊື່ອມຈອດຕ່ອງໂສ້ການສະໜອງຂອງພາກພື້ນ ແລະ ອື່ນໆ. ພ້ອມນີ້, ກອງປະຊຸມສຸດຍອດອາຊຽນ-ຈີນ, ບັນດາຜູ້ນຳໄດ້ຊຸກຍູ້ໃຫ້ພາກສ່ວນທີ່ກ່ຽວຂ້ອງຈັດຕັ້ງປະຕິບັດສັນຍາດັ່ງກ່າວຢ່າງມີປະສິດທິພາບ ເພື່ອເພີ່ມທະວີການຄ້າ ແລະ ການລົງທຶນລະຫວ່າງອາຊຽນ ແລະ ສາທາລະນະລັດປະຊາຊົນຈີນ. ກອງປະຊຸມຍັງໄດ້ຊົມເຊີຍການຈັດຕັ້ງປະຕິບັດບັນດາກິດຈະກຳເພື່ອສະເຫຼີມສະຫຼອງປີແຫ່ງການໄປມາຫາສູ່ລະຫວ່າງປະຊາຊົນອາຊຽນ-ຈີນ ໃນປີ 2024 ແລະ ປີ 2025 ແລະ ເຫັນດີກຳນົດເອົາປີ 2026 ເປັນປີແຫ່ງການສະເຫຼີມສະຫຼອງຄົບຮອບ 5 ປີ ແຫ່ງການເປັນຄູ່ຮ່ວມມືຍຸດທະສາດຮອບດ້ານອາຊຽນ-ຈີນ. ພ້ອມດຽວກັນນີ້, ຜູ້ນຳອາຊຽນ ແລະ ສາທາລະນະລັດປະຊາຊົນຈີນ ຍັງໄດ້ຮ່ວມກັນກຳນົດທິດທາງໃຫ້ແກ່ການພົວພັນຮ່ວມມືໃນຕໍ່ໜ້າ ໂດຍຜ່ານການຈັດຕັ້ງປະຕິບັດແຜນປະຕິບັດງານ ເພື່ອຈັດຕັ້ງປະຕິບັດການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ຈີນ 2026 ຫາ 2030 ເນັ້ນໜັກໃສ່ຂົງເຂດບຸລິມະສິດການຮ່ວມມືທີ່ອາຊຽນ ແລະ ສາທາລະນະລັດປະຊາຊົນຈີນມີທ່າແຮງ ເປັນຕົ້ນແມ່ນດ້ານເຕັກໂນໂລຊີ, ນະວັດຕະກຳ ແລະ ປັນຍາປະດິດ, ພະລັງງານສະອາດ, ກະສິກຳ, ອຸດສາຫະກຳ, ການແພດ, ການສຶກສາ, ການຂົນສົ່ງ ແລະ ອື່ນໆ. ກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-ນິວຊີແລນ ໄດ້ຕີລາຄາສູງຕໍ່ກັບຜົນສຳເລັດຂອງການພົວພັນຮ່ວມມືອາຊຽນ-ນິວຊີແລນ ໃນຕະຫຼອດຫ້າທົດສະວັດທີ່ຜ່ານມາ ແລະ ໄດ້ເຫັນດີຍົກລະດັບການພົວພັນອາຊຽນ-ນິວຊີແລນ ຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ. ພ້ອມນີ້, ກອງປະຊຸມໄດ້ຮັບຮອງເອົາຖະແຫຼງການວິໄສທັດຜູ້ນຳວ່າດ້ວຍການພົວພັນຮ່ວມມືອາຊຽນ-ນິວຊີແລນຄົບຮອບ 50 ປີ ແລະ ໄດ້ຍິນດີຕໍ່ການຮັບຮອງເອົາແຜນປະຕິບັດງານອາຊຽນ-ນິວຊີແລນສະບັບໃໝ່ 2026 ຫາ 2030 ພ້ອມທັງຊຸກຍູ້ໃຫ້ອາຊຽນ ແລະ ນິວຊີແລນ ຈັດຕັ້ງປະຕິບັດແຜນປະຕິບັດງານດັ່ງກ່າວໃຫ້ປາກົດຜົນເປັນຈິງ, ແນໃສ່ຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານ ອາຊຽນ-ນິວຊີແລນໃນຕໍ່ໜ້າ. ນອກຈາກນີ້, ບັນດາຜູ້ນຳອາຊຽນ ແລະ ນິວຊີແລນ ໄດ້ເຂົ້າຮ່ວມງານລ້ຽງອາຫານທ່ຽງ ເພື່ອສະເຫຼີມສະຫຼອງຄົບຮອບ 50 ປີ ຂອງການພົວພັນຮ່ວມມືອາຊຽນ-ນິວຊີແລນ. ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະທານສະພາມົນຕີເອີຣົບ ປຶກສາຫາລືເພື່ອເສີມຂະຫຍາຍສາຍພົວພັນຮ່ວມມື ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ທີ່ກົວລາລຳເປີ ປະເທດມາເລເຊຍ. ໃນວັນທີ 27 ຕຸລາ 2025 ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ພົບປະສອງຝ່າຍກັບທ່ານ ອັນໂຕນິໂອ ຄອສຕາ ປະທານສະພາມົນຕີເອີຣົບ ແຫ່ງສະຫະພາບເອີຣົບ EU. ໃນການພົບປະ, ຜູ້ນຳທັງສອງຝ່າຍ ລາວ ແລະ ສະຫະພາບເອີຣົບ ຕ່າງກໍສະແດງຄວາມປີຕິຍິນດີທີ່ໄດ້ພົບປະກັນໃນຄັ້ງນີ້, ເຊິ່ງເປັນຂີດໝາຍອັນສຳຄັນ ປະກອບສ່ວນເຂົ້າໃນການສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີທີ່ມີຢູ່. ພ້ອມນີ້, ສອງຝ່າຍກໍໄດ້ສະແດງຄວາມຍິນດີ, ຕີລາຄາສູງ ແລະ ຊົມເຊີຍເປັນຢ່າງຍິ່ງຕໍ່ການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ EU ໃນໄລຍະຜ່ານມາ, ເຊິ່ງຜູ້ນຳລາວ ແລະ EU ໄດ້ແລກປ່ຽນການຢ້ຽມຢາມ ແລະ ພົບປະກັນປົກກະຕິ. ພິເສດໃນປີ 2025 ນີ້ ເປັນປີທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ EU ຄົບຮອບ 50 ປີ 21 ພະຈິກ 1975. ສອງຝ່າຍມີແຜນຈະຈັດງານສະເຫຼີມສະຫຼອງຮ່ວມກັນ, ລວມທັງການກະກຽມກອງປະຊຸມຄະນະກຳມາທິການຮ່ວມລາວ-EU ຄັ້ງທີ 12 ທີ່ບຣຸກແຊນ, ເຊິ່ງຄັ້ງນີ້ຝ່າຍ EU ຈະເປັນເຈົ້າພາບໃນປີ 2026 ເພື່ອທົບທວນຄືນຜົນການຈັດຕັ້ງປະຕິບັດວຽກງານຮ່ວມມືສອງຝ່າຍໃນຂົງເຂດຕ່າງໆໃນໄລຍະຜ່ານມາ ແລະ ການວາງທິດທາງແຜນການຮ່ວມມືໃນຕໍ່ໜ້າ. ພ້ອມນີ້, ຜູ້ນຳທັງສອງຝ່າຍ ລາວ ແລະ ສະຫະພາບເອີຣົບ ກໍຢືນຢັນ ແລະ ສະແດງຄວາມມຸ່ງໝັ້ນນຳກັນວ່າ ຈະສືບຕໍ່ຮັກສາການພົວພັນແຫ່ງມິດຕະພາບ ແລະ ການຮ່ວມມືອັນດີງາມ ທັງໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ. ໃນວັນດຽວກັນນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ພົບປະສອງຝ່າຍກັບທ່ານ ຄຣິສຕອບເຟີ ລັກຊອນ ນາຍົກລັດຖະມົນຕີແຫ່ງນິວຊີແລນ. ໃນການພົບປະສອງນາຍົກລັດຖະມົນຕີລາວ ແລະ ນິວຊີແລນ ຕ່າງກໍຮູ້ສຶກປີຕິຍິນດີທີ່ໄດ້ພົບປະກັນໃນຄັ້ງນີ້, ເຊິ່ງເປັນໂອກາດສຳຄັນໃນການສືບຕໍ່ຊຸກຍູ້ເສີມຂະຫຍາຍສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ ໃຫ້ສືບຕໍ່ຂະຫຍາຍຕົວຍິ່ງໆຂຶ້ນ. ສອງຝ່າຍໄດ້ສະແດງຄວາມຊົມເຊີຍທີ່ເຫັນວ່າຕະຫຼອດໄລຍະ 62 ປີຜ່ານມາ, ນັບແຕ່ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 7 ກຸມພາ 1963, ການພົວພັນຮ່ວມມືລະຫວ່າງສອງປະເທດໄດ້ຂະຫຍາຍຕົວຢ່າງຕໍ່ເນື່ອງ, ກວມເອົາຫຼາຍຂົງເຂດວຽກງານ ແລະ ມີໝາກຜົນດີ. ພ້ອມນັ້ນ, ສອງນາຍົກລັດຖະມົນຕີຍັງໄດ້ຕີລາຄາສູງຕໍ່ການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະການຮ່ວມມືໃນຂອບສອງຝ່າຍ ແລະ ຂອບອາຊຽນ. ສອງຝ່າຍຍັງເຫັນດີເປັນເອກະພາບໃນການສືບຕໍ່ຊຸກຍູ້ການຮ່ວມມືທາງດ້ານການຄ້າ ແລະ ການລົງທຶນລະຫວ່າງສອງປະເທດ ແລະ ຊຸກຍູ້ນັກລົງທຶນຈາກນິວຊີແລນເຂົ້າມາສຶກສາເບິ່ງທ່າແຮງຂອງລາວ, ໂດຍສະເພາະໃນຂົງເຂດກະສິກຳ ແລະ ລ້ຽງສັດທີ່ທັນສະໄໝ ແລະ ເປັນມິດຕໍ່ສິ່ງແວດລ້ອມ. ນອກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄວາມຄິດເຫັນກ່ຽວກັບສະພາບການພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ໄດ້ສຳເລັດຜົນຢ່າງຈົບງາມ ພາຍຫຼັງດຳເນີນໃນວັນທີ 27 ຫາ 28 ຕຸລາ 2025 ນີ້ ທີ່ຫ້ອງວ່າການສູນກາງພັກ. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ, ເປັນກຽດເຂົ້າຮ່ວມໂດຍສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ບັນດາສະຫາຍອະດີດຄະນະນຳກະຊວງ, ຄະນະພັກສະມາຊິກພັກອາວຸໂສບຳນານ ແລະ ຜູ້ແທນສົມບູນຈຳນວນ 233 ສະຫາຍ ທີ່ໄດ້ຕາງໜ້າໃຫ້ສະມາຊິກພັກ 1,551 ສະຫາຍ. ສະຫາຍ ລິນຄຳ ດວງສະຫວັນ ກ່າວວ່າ, ກອງປະຊຸມໃຫຍ່ຄັ້ງນີ້ໄດ້ຄົ້ນຄວ້າ ແລະ ຮັບຮອງເອົາຮ່າງລາຍງານການເມືອງ ແລະ ຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມຂອງສອງຂະແໜງການທີ່ມີການໂຮມເຂົ້າກັນ, ຊຶ່ງສອງເອກະສານດັ່ງກ່າວແມ່ນມີຄວາມສຳຄັນທີ່ສ່ອງແສງໃຫ້ເຫັນໝາກຜົນໃນການນຳພາຊີ້ນຳ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງກະສິກຳ ແລະ ປ່າໄມ້, ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃນເມື່ອກ່ອນ ແລະ ການກຳນົດທິດທາງຈຸດສຸມ 5 ປີໃນຕໍ່ໜ້າຂອງຂະແໜງກະສິກຳ ແລະ ສິ່ງແວດລ້ອມ, ເຊິ່ງຈະເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້, ໄດ້ຄົ້ນຄວ້າ ແລະ ຮັບຮອງເອົາຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງໃນໄລຍະ 5 ປີຜ່ານມາ. ຈາກນັ້ນ, ກອງປະຊຸມໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກກະຊວງຊຸດໃໝ່, ໂດຍກອງປະຊຸມຄັ້ງປະຖົມມະເລີກ ເປັນເອກະສານເລືອກເອົາສະຫາຍ ລິນຄຳ ດວງສະຫວັນ ເປັນເລຂາຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ, ສະຫາຍ ໄຊນະຄອນ ອິນທະວົງ ເປັນຮອງເລຂາຄະນະບໍລິຫານງານພັກ, ສະຫາຍ ກິແກ້ວ ສິງນາວົງ ເປັນປະທານກວດກາພັກ. ໂອກາດທີ່ສະຫງ່າລາສີນີ້ຍັງໄດ້ຮັບຟັງການໂອ້ລົມ ໃຫ້ທິດເຍືອງທາງຈາກສະຫາຍ ບຸນທອງ ຈິດມະນີ, ໂດຍສະຫາຍໄດ້ຊີ້ນຳໃຫ້ສືບຕໍ່ເອົາໃຈໃສ່ຕໍ່ວຽກງານສຶກສາອົບຮົມການເມືອງແນວຄິດ ເພື່ອເຮັດໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ຮັບຮູ້ເຂົ້າໃຈເລິກເຊິ່ງ, ເປັນເອກະພາບຕໍ່ແນວທາງນະໂຍບາຍຂອງພັກ, ຮີບຮ້ອນຈັດຕັ້ງເຜີຍແຜ່ເນື້ອໃນກອງປະຊຸມໃຫຍ່ຄັ້ງນີ້ໃຫ້ຄະນະພັກ, ສະມາຊິກພັກ, ພະນັກງານ, ລັດຖະກອນ ພ້ອມກັນຈັດຕັ້ງເຜີຍແຜ່ ແລະ ເຊື່ອມຊຶມມະຕິຄຳສັ່ງຕ່າງໆຂອງພັກ, ລວມທັງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ຈະມາເຖິງໃນຕໍ່ໜ້າ, ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານ, ຍູ້ແຮງວຽກງານການສົ່ງເສີມການຜະລິດກະສິກຳເປັນສິນຄ້າ ເພື່ອສະໜອງພາຍໃນ ແລະ ສົ່ງອອກ, ເອົາໃຈໃສ່ຕໍ່ການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້, ເອົາໃຈໃສ່ວຽກງານທີ່ດິນ. ວຽກນີ້ເປັນວຽກທີ່ສຳຄັນຫຼາຍ, ເພາະທີ່ດິນເປັນຊັບສິນໜຶ່ງທີ່ສຳຄັນຂອງຊາດ, ທັງແມ່ນພາຫະນະ ແລະ ເປົ້າໝາຍຂອງການຜະລິດ. ວຽກງານປົກປັກຮັກສາສິ່ງແວດລ້ອມ ຕ້ອງໄດ້ລົງເລິກ ແລະ ເປັນເຈົ້າການຊຸກຍູ້ຜັນຂະຫຍາຍຕາມທິດສີຂຽວ ແລະ ຍືນຍົງໃຫ້ເປັນຮູບປະທຳຫຼາຍຂຶ້ນ. ເອົາໃຈໃສ່ການພັດທະນາຊົນນະບົດ ຕິດພັນກັບການແກ້ໄຂຄວາມທຸກຍາກ, ຕ້ອງຄົ້ນຄວ້າກຳນົດແຜນຍຸດທະສາດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕິດພັນກັບການຈັດສັນພູມລຳເນົາ, ອາຊີບຄົງທີ່ໃຫ້ປະຊາຊົນ, ເພີ່ມທະວີວຽກງານປັບປຸງກໍ່ສ້າງພັກ, ເປັນຕົ້ນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ໃຫ້ບັນລຸຕາມຄາດໝາຍທີ່ວາງໄວ້. ພ້ອມນີ້ ສະຫາຍ ບຸນທອງ ຈິດມະນີ ຍັງໄດ້ມີບາງຄຳເຫັນຕໍ່ຄະນະພັກຊຸດໃໝ່ຄື ໃຫ້ຕັ້ງໜ້ານຳພາຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ເປັນແຜນງານ, ໂຄງການ ແລະ ສ້າງເປັນນິຕິກຳລະອຽດ, ໃຫ້ແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກ ໃຫ້ລະອຽດ, ຈະແຈ້ງ, ຕ້ອງຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດຫຼັກການລວມສູນປະຊາທິປະໄຕ, ມີຄວາມຮັບຜິດຊອບໂດຍກົງຕໍ່ຜົນໄດ້ຜົນເສຍຂອງວຽກງານທີ່ຖືກມອບໝາຍ, ຕ້ອງສືບຕໍ່ຕັ້ງໜ້າການຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເປັນແບບຢ່າງນຳໜ້າ, ດ້ານຄວາມຈົງຮັກພັກດີ ແລະ ຄວາມຊື່ສັດບໍລິສຸດຕໍ່ອຸດົມການຂອງພັກ ແລະ ຜົນປະໂຫຍດຂອງປະເທດຊາດ, ສືບຕໍ່ເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີ, ຄວາມເປັນເອກະພາບພາຍໃນ ແລະ ຄວາມສາມັກຄີກັບທຸກພາກສ່ວນໃຫ້ແໜ້ນແຟ້ນ ແລະ ອື່ນໆ. ເຖິງແມ່ນວ່າກອງປະຊຸມໃຫຍ່ຂອງອົງຄະນະພັກພວກສະຫາຍໄດ້ສຳເລັດຕາມຈຸດປະສົງ, ລະດັບຄາດໝາຍ, ແຕ່ພາລະໜ້າທີ່ການນຳພາຊີ້ນຳໃນຊຸມປີຕໍ່ໜ້າຍັງຈະໜັກໜ່ວງ, ແຕ່ກໍເຊື່ອໝັ້ນວ່າ ພາຍໃຕ້ການນຳພາຂອງຄະນະພັກຊຸດໃໝ່ ຈະສ້າງໃຫ້ມີບາດກ້າວໃໝ່ໃນການປັບປຸງຂະແໜງການທີ່ຂຶ້ນກັບ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ເຮັດສຳເລັດໜ້າທີ່ການເມືອງອັນມີກຽດສະຫງ່າທີ່ພັກ, ລັດ, ປະຊາຊົນມອບໝາຍໃຫ້. ສະຫາຍກຳມະການກົມການເມືອງສູນກາງພັກ ເນັ້ນໃນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໃຫ້ຍົກສູງວຽກງານກຳມະບານ, ປົກປ້ອງສິດຜົນປະໂຫຍດຂອງຊົນຊັ້ນກຳມະກອນ ແລະ ພັດທະນາສີມືແຮງງານ ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ພາຍຫຼັງທີ່ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ປະກາດຜົນການປ່ອນບັດເລືອກຕັ້ງ ແລະ ເປັນປະຊາມະຕິຮັບຮອງເອົາຄະນະບໍລິຫານງານສູນກາງສະຫະພັນກຳມະບານລາວຊຸດໃໝ່, ເຊິ່ງມີຜູ້ແທນສົມບູນສະໝັກເລືອກຕັ້ງ 66 ສະຫາຍ, ເລືອກເອົາ 61 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານເລືອກເອົາສະຫາຍ ເລັດ ໄຊຍະພອນ ເປັນປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ສະຫາຍ ພອນສານ ວິໄລເມັ້ງ, ສະຫາຍ ວິໄລ ວົງຂະເສີມ, ສະຫາຍ ທອງຈັນ ພູມີພັນ ເປັນຮອງປະທານ ແລະ ເປັນເອກະສານກັນຮັບຮອງເອົາສະຫາຍ ວິໄລ ວົງຂະເສີມ ເປັນປະທານກວດກາ, ສະຫາຍ ນາງ ສາຍປານີ ສົມສະໜິດ ເປັນຮອງປະທານກວດກາ ແລະ ສະຫາຍ ນາງ ເກດມະນີ ຈຸນລະມະນີ ເປັນກຳມະການກວດກາ. ໂອກາດສຳຄັນນີ້ ສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ໃຫ້ກຽດໂອ້ລົມ, ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວວຽກງານຂອງກຳມະບານລາວ ທີ່ສາມາດຈັດຕັ້ງປະຕິບັດໄດ້ຢ່າງສຳເລັດ. ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວວຽກງານຂອງກຳມະບານລາວ ທີ່ສາມາດຈັດຕັ້ງປະຕິບັດຢ່າງມີຜົນສຳເລັດ ແລະ ໄດ້ເນັ້ນໃຫ້ເອົາໃຈໃສ່ສ້າງການຫັນປ່ຽນໃໝ່ຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ທາງດ້ານແນວຄິດຈິນຕະນາການຂອງສະມາຊິກກຳມະບານ, ກຳມະກອນ, ຊາວຜູ້ອອກແຮງງານ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ມີຄວາມເຂັ້ມແຂງໃນການເຄື່ອນໄຫວວຽກງານກຳມະບານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ບຳລຸງ, ກໍ່ສ້າງພະນັກງານກຳມະບານໃຫ້ມີລະດັບຄວາມຮູ້, ຄວາມສາມາດ ແລະ ຮັບປະກັນໃນການຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ມີປະສິດທິຜົນ. ສະຫະພັນກຳມະບານແຕ່ລະຂັ້ນຕ້ອງເພີ່ມທະວີໃນການປົກປ້ອງສິດຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າ ເພື່ອບໍ່ໃຫ້ເຂົາເຈົ້າຖືກເອົາລັດເອົາປຽບຈາກຜູ້ໃຊ້ແຮງງານ, ຊຸກຍູ້ໃຫ້ເຂົ້າເຖິງການປົກປ້ອງທາງສັງຄົມ, ມີວຽກເຮັດງານທຳ ແລະ ສາມາດສ້າງລາຍຮັບທີ່ໝັ້ນຄົງ, ເອົາໃຈໃສ່ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າໃຫ້ມີຄວາມເຂັ້ມແຂງ. ກ່ອນອື່ນໝົດແມ່ນວຽກງານໂຄສະນາສຶກສາອົບຮົມການເມືອງແນວຄິດ ເປັນຕົ້ນແມ່ນການເຜີຍແຜ່ເພື່ອເຊື່ອມຊຶມນະໂຍບາຍ, ມາດຕະການຕ່າງໆຂອງພັກ ແລະ ຂອງລັດຖະບານ, ການປຸກລະດົມຂົນຂວາຍສະມາຊິກກຳມະບານ, ຊາວຜູ້ອອກແຮງງານ ເພື່ອກາຍເປັນພົນລະເມືອງດີຂອງປະເທດ ອັນສ້າງສະຕິຮັກຊາດ, ອັນມີລະບຽບວິໄນໃນການອອກແຮງງານ, ມີຄວາມອົດທົນ, ຍົກສູງຄວາມຮູ້ຄວາມສາມາດ ແລະ ພັດທະນາສີມືແຮງງານ, ພ້ອມກັນຊຸກຍູ້ການສ້າງສັນຍາແຮງງານບຸກຄົນ, ສັນຍາແຮງງານລວມໝູ່ ແລະ ເປັນເຈົ້າການຮ່ວມກັບຄະນະກຳມະການແຮງງານແຕ່ລະຂັ້ນ ແກ້ໄຂຂໍ້ຂັດແຍ່ງທາງດ້ານແຮງງານ ເພື່ອນຳເອົາຜົນປະໂຫຍດຄືນມາໃຫ້ສະມາຊິກກຳມະບານ ກໍຄືຊາວກຳມະກອນ ແລະ ຊາວຜູ້ອອກແຮງງານ. ພ້ອມນີ້ ສະຫາຍ ສີລະວົງ ຄຸດໄພທູນ ຍັງເນັ້ນໃຫ້ເອົາໃຈໃສ່ເພີ່ມທະວີການພົວພັນຮ່ວມມືກັບກຳມະບານປະເທດເພື່ອນມິດ, ເປັນເຈົ້າການໃນການເຄື່ອນໄຫວຕິດຕາມກວດກາຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ຕ້ອງເປັນໃຈກາງເຕົ້າໂຮມຄວາມສາມັກຄີເປັນປຶກແຜ່ນ. ທີ່ສຳຄັນ, ຄະນະບໍລິຫານງານສູນກາງສະຫະພັນກຳມະບານຊຸດໃໝ່ນີ້ ຕ້ອງຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ເທື່ອນີ້ ໃຫ້ປາກົດຜົນເປັນຈິງຕາມຄຳຂວັນ ຍົກສູງການນຳພາວຽກງານກຳມະບານ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ, ພັດທະນາສີມືແຮງງານໃຫ້ເຂັ້ມແຂງຮອບດ້ານ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ທ່ານຜູ້ຊົມ, ສາຍການບິນລ້ານຊ້າງສາກົນ ເປີດຖ້ຽວບິນຄັ້ງປະຖົມມະເລີກ ລະຫວ່າງເສັ້ນທາງການບິນຊຽງຂວາງ-ຫຼວງພະບາງ-ຊຽງຂວາງ ເພື່ອຫວັງສ້າງຄວາມສະດວກສະບາຍໃຫ້ຜູ້ໂດຍສານລະຫວ່າງແຂວງຊຽງຂວາງໄປຫາເມືອງມໍລະດົກໂລກຫຼວງພະບາງ ກັບຊຽງຂວາງ, ເຊິ່ງໃຊ້ເວລາບິນ 30 ນາທີ, ໂດຍພິທີເປີດເສັ້ນທາງການບິນຢ່າງເປັນທາງການໃນວັນທີ 28 ຕຸລາ 2025. ເພື່ອເປັນການຕອບສະໜອງຄວາມຮຽກຮ້ອງຕ້ອງການໃນການຮັບໃຊ້ຜູ້ໂດຍສານເດີນທາງໃຫ້ມີຄວາມສະດວກສະບາຍ ລະຫວ່າງແຂວງຊຽງຂວາງໄປຫາເມືອງມໍລະດົກໂລກຫຼວງພະບາງ ແລະ ກັບມາຊຽງຂວາງ ໂດຍໃຊ້ເວລາບິນ 30 ນາທີ. ໂດຍສາຍການບິນລ້ານຊ້າງສາກົນໄດ້ເປີດຖ້ຽວບິນຄັ້ງປະຖົມມະເລີກ ຊຽງຂວາງ-ຫຼວງພະບາງ-ຊຽງຂວາງ ໃຫ້ກຽດເຂົ້າຮ່ວມໂດຍທ່ານ ຄຳສອນ ລັດຕະນະພົນ ຮອງຜູ້ອຳນວຍການຝ່າຍການຄ້າການຕະຫຼາດ ສາຍການບິນລ້ານຊ້າງສາກົນ ພ້ອມດ້ວຍຄະນະ. ປັດຈຸບັນມີການເປີດເສັ້ນບິນລະຫວ່າງຊຽງຂວາງໄປຫາຫຼວງພະບາງເນາະ. ຈຸດປະສົງກໍແມ່ນເພື່ອອຳນວຍຄວາມສະດວກໃຫ້ກັນກັບພໍ່ແມ່ປະຊາຊົນເນາະ ໃນການເດີນທາງລະຫວ່າງສອງແຂວງໃຫ້ມີຄວາມສະດວກສະບາຍຍິ່ງຂຶ້ນເນາະ. ພ້ອມກັນນັ້ນກໍຍັງເປັນການເສີມສ້າງເນາະ ເສດຖະກິດລະຫວ່າງສອງແຂວງໃຫ້ມີຄວາມຂະຫຍາຍໂຕຂຶ້ນຢ່າງເລື້ອຍໆ. ກະທາງກ່ອນໜ້ານີ້ໄດ້ມີການວິໄຈເນາະ ວິເຄາະເຖິງຄວາມຕ້ອງການຂອງຜູ້ໂດຍສານໃນເສັ້ນທາງຫຼວງພະບາງ-ຊຽງຂວາງເນາະ ເຫັນວ່າມີຄວາມຕ້ອງການຂອງຜູ້ໂດຍສານພໍສົມຄວນເນາະ. ສະນັ້ນຈຶ່ງເປັນສາເຫດທີ່ໃຫ້ທາງສາຍການບິນລ້ານຊ້າງຫັ້ນຕັດສິນໃຈໃນການເປີດເສັ້ນທາງດັ່ງກ່າວ. ພ້ອມນັ້ນ, ຫົວໜ້າຈຸບິນສາຍການບິນລ້ານຊ້າງສາກົນໄດ້ກຽມຄວາມພ້ອມຮອບດ້ານ ເພື່ອຮັບປະກັນຄວາມປອດໄພໃຫ້ກັບຜູ້ໂດຍສານໃນການບິນແຕ່ລະຄັ້ງ. ເພາະວ່າລ້ານຊ້າງການບິນສາກົນຈຳກັດ ກໍເປັນສາຍການບິນນ້ອງໃໝ່ ຊຶ່ງຫາກໍຕັ້ງມາໄດ້ 2 ປີກວ່າ ແລະ ກໍໃຫ້ບໍລິການມາກໍຮຽກວ່າ 2 ປີລະ. ແລ້ວເວົ້າເຖິງຄວາມປອດໄພກໍມີຄວາມປອດໄພສູງ ເພາະວ່າພວກເຮົາກໍໃຊ້ຍົນຂອງ ATR 72-500 ຊຶ່ງເປັນຍົນທີ່ມີຄວາມປະຢັດທັນສະໄໝ ແລະ ກໍມີຄວາມປອດໄພສູງ. ຈຸບິນທັງໝົດກໍໄດ້ຜ່ານການຝຶກອົບຮົມຕາມລະບຽບການຂອງກົມການບິນທີ່ວາງອອກຕາມລະບຽບການຕ່າງໆ. ພວກເຮົາມີການຝຶກອົບຮົມຢູ່ຊິມູເລເຕີ ຢູ່ທີ່ບາງກອກ ຕາມລະດູການທີ່ໄດ້ກຳນົດໄວ້. ກໍໄດ້ສຶກສາເລື່ອງການຍົກລະດັບເລື່ອງການຄວາມຮູ້ທາງດ້ານການບິນເປັນປະຈຳ. ສະນັ້ນ ເພື່ອຮັບປະກັນໄດ້ຄວາມປອດໄພໃນການຮັບໃຊ້ໂດຍສານ. ສຳລັບການເປີດຖ້ຽວບິນຂອງຊຽງຂວາງຫາຫຼວງພະບາງ ໃນນາມຂອງພະນັກງານຈຸຫ້ອງໂດຍສານເອງ ກໍຄາດຫວັງວ່າການເປີດຖ້ຽວບິນໃນຄັ້ງນີ້ເນາະ ຈະຕອບໂຈດແກ່ຜູ້ເດີນທາງ ທີ່ຈະເພີ່ມຄວາມສະດວກສະບາຍ, ເຊິ່ງການເດີນທາງຈະໃຊ້ເວລາພຽງ 30 ນາທີ ແລະ ລາຄາກໍບໍ່ແພງ, ຈະເລີ່ມຕົ້ນຢູ່ທີ່ 720,000 ກີບ. ເຊິ່ງທາງເຮົາເອງກໍຫວັງວ່າ ການເປີດເສັ້ນບິນນີ້ເນາະ ຈະສ້າງຄວາມສະດວກສະບາຍແກ່ຜູ້ເດີນທາງທີ່ເພິ່ນຈະເດີນທາງໄປຊຽງຂວາງ, ຊຽງຂວາງມາຫຼວງພະບາງ, ເຊິ່ງຈະເປັນການກະຕຸ້ນເສດຖະກິດ, ເປັນການກະຕຸ້ນການທ່ອງທ່ຽວໃນຂອງ ສປປ ລາວນັ້ນ. ສຳລັບສາຍການບິນລ້ານຊ້າງສາກົນ ມີບໍລິການທຸກວັນຄານ, ວັນພະຫັດ ແລະ ວັນສຸກ ຄື ຊຽງຂວາງ-ຫຼວງພະບາງ ເວລາ 14 ໂມງ 20 ນາທີ ຫາ 14 ໂມງ 50 ນາທີ, ຫຼວງພະບາງ-ຊຽງຂວາງ ເວລາ 15 ໂມງ 35 ຫາ 16 ໂມງ 5 ນາທີ, ຊຽງຂວາງ-ຫຼວງພະບາງ ໃຊ້ເວລາການບິນ 30 ນາທີ ເພື່ອອຳນວຍຄວາມສະດວກໃຫ້ກັບຜູ້ໂດຍສານ ເດີນທາງປອດໄພ ແລະ ປະຢັດເວລາ. ໂອ້ ສະບາຍຫຼາຍເລີຍເຈົ້າ ເພາະວ່າທີ່ຜ່ານມາເນາະ ເຮົາມັນເສັ້ນທາງຫຍຸ້ງຍາກຫຼາຍ ເຮົາກໍບໍ່ໄດ້ກັບບ້ານມາ 6 ປີລະ ເຮົາກໍຄົນຊຽງຂວາງຊີ້ນະ. ຕັ້ງແຕ່ມາເຫັນມື້ວານມື້ກ່ອນເນາະ ທີ່ເຫັນເອົາລົງທາງເຟສບຸກວ່າເປີດສະໜາມບິນ ເຮົາກໍດີໃຈ ມາຈອງແຕ່ມື້ວານນີ້ເລີຍ ຈອງປີ້ບ່ອນນັ່ງໄວ້ ເພື່ອວ່າຢາກມາບ້ານຊີ້ນະ. ກໍເລີຍວ່າ ປົກກະຕິນີ້ທີ່ຜ່ານມາ ຖ້າຈະກັບບ້ານ ເຮົາຕ້ອງໄດ້ໄປທາງນະຄອນຫຼວງກ່ອນ ແລ້ວຈຶ່ງໄດ້ບິນມາບ້ານເຮົາພີ້ຊີ້ນະ ຊຽງຂວາງ. ດຽວນີ້ກໍດີໃຈ ກໍຊິໄດ້ມາເລື້ອຍໆຢູ່ບັດນີ້. ອໍ ສະບາຍຫຼາຍ ແລ້ວກໍວ່ອງໄວທັນໃຈເລີຍ ແບບດີຫຼາຍ ພະນັກງານເພິ່ນກໍຕ້ອນຮັບດີ. ພາຍຫຼັງທີ່ສາຍການບິນລ້ານຊ້າງສາກົນສ້າງຕັ້ງ ແລະ ເປີດບໍລິການເປັນເວລາ 2 ປີ ຜ່ານມາໄດ້ມີການເປີດສາຍການບິນວຽງຈັນ-ບໍ່ແກ້ວ-ວຽງຈັນ, ສາຍການບິນວຽງຈັນ-ຊຽງຂວາງ-ວຽງຈັນ ເປີດໃຫ້ບໍລິການທຸກມື້. ຫຼ້າສຸດໄດ້ເປີດຖ້ຽວບິນຄັ້ງປະຖົມມະລຶກລະຫວ່າງເສັ້ນທາງການບິນຊຽງຂວາງ-ຫຼວງພະບາງ-ຊຽງຂວາງ ເພື່ອຫວັງການເຊື່ອມຕໍ່ໃຫ້ຜູ້ໂດຍສານລະຫວ່າງແຂວງຊຽງຂວາງໄປຫາເມືອງມໍລະດົກໂລກຫຼວງພະບາງ ແລະ ກັບມາຊຽງຂວາງຄັ້ງນີ້ ຈະເປັນການຕອບໂຈດໃຫ້ກັບຜູ້ໂດຍສານທັງພາຍໃນ ແລະ ຕ່າງປະເທດ ໃນການໄປມາຫາສູ່ເຊິ່ງກັນແລະກັນ. ແລະ ໃນໄວໆນີ້ ສາຍການບິນລ້ານຊ້າງສາກົນກຽມຄວາມພ້ອມທີ່ຈະເປີດບໍລິການເສັ້ນທາງການບິນຕ່າງປະເທດ ວຽງຈັນ-ຊຽບລຽບ, ວຽງຈັນ-ຊຽງໃໝ່, ຫຼວງພະບາງ-ຄຸນໝິງ ຕື່ມອີກ. ວິລະມົນນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຍັງມີສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາມານຳສະເໜີ.